ເປັນຈາກຜົນລະໄມ້ປ່າ ກິນໄດ້ຕົວນີ້. ກັບທັກທາຍສະບາຍດີ ແລະ ສະຫວັດດີນະ. ມື້ນີ້ເຮົາກະຊິໄດ້ເຂົ້າປ່າ ເນື່ອງຈາກວ່າງໆແດ່ ມື້ນີ້ຈາກໄຖໄຮ່ໄຖນາແລ້ວລຽບຮ້ອຍ ເມື່ອວານນີ້ກະເລີຍວ່າງໆ ມື້ນີ້ກະເລີຍອອກມານາ ແລະ ຊິເຂົ້າປ່າຄົນດຽວ. ມື້ນີ້ບໍ່ຮູ້ວ່າຈັກຊິໄດ້ຫຍັງຫຼືບໍ່ໄດ້ ເຮົາຊິເຂົ້າໄປລອງເບິ່ງ ເຮົາຊິຫາແບບ ຫາກິນແບບອີ່ຫຍັງນີ້ແຫຼະ ເຫັນຫຍັງກະເອົານີ້ແຫຼະ ແບບນີ້ແຫຼະ. ໄປຫາເຂົ້າປ່າລອງເບິ່ງຄັ້ງແລກວ່າຊິໝານຫຼືບໍ່ໝານ ເຮົາກະຊິໄດ້ລອງເຂົ້າໄປລອງເບິ່ງນະ ເນື່ອງຈາກວ່າຢາກເຂົ້າໄປດົນແລ້ວ ແຕ່ຍັງບໍ່ມີເວລານະ. ຕອນນີ້ກຳລັງວ່າງເລີຍຊິເຂົ້າປ່າຄົນດຽວລອງເບິ່ງ ມື້ນີ້ບໍ່ຮູ້ວ່າຊິໝານຫຼືບໍ່ໝານ ດຽວຖ້າໄປເບິ່ງກັນເລີຍທຸກຄົນ. ນີ້ນະ ຕອນນີ້ເຮົາກະມາຮອດປ່າເປັນທີ່ລຽບຮ້ອຍແລ້ວ ດຽວເຮົາຊິເລາະໄປພຸ້ນ ເລາະໄປພຸ້ນແຫຼະ ບໍ່ຮູ້ວ່າຊິໄດ້ຫຍັງຫຼືບໍ່ໄດ້ ເຮົາກໍຖ້າໄປເບິ່ງກັນເລີຍ. ດຽວໄປກັນເລີຍທຸກຄົນ ບັດນີ້ ພຸ້ນແຫຼະ ເຮົາຊິຍ່າງໄປທາງໜ້າພຸ້ນແຫຼະ. ເຊິ່ງໝາເຮົາກໍໄປກ່ອນແລ້ວຕອນນີ້. ແລະ ເຮົາຊິຍ່າງໄປທາງໜ້າລອງເບິ່ງ ຂຶ້ນໄປພຸ້ນແຫຼະ ໜ້າຊິເລາະໄປໄກຢູ່. ໂອ້ ກະປູຂາຍນີ້ຫຼາຍເດ້. ໂອ້ ກະປູຂາຍນີ້ ສອງໂຕ ອັນນີ້ໂຕໜຶ່ງ ອັນນີ້ໂຕໜຶ່ງ. ສົງໄສຢ້ານຊິບໍ່ໄດ້ເອົາ ສະໜ້ອຍວ່າຊິກັບມາ ຫຼືວ່າອັນນັ້ນ ດຽວເຮົາຊິມາເອົາ ເພາະວ່າເຫັນແລ້ວສອງໂຕນີ້. ດຽວເຮົາຊິເລາະໄປເບິ່ງຂ້າງໜ້າກ່ອນ ໄປ ໄປ. ຕິດຂຶ້ນອີ່ຫຍັງອີກບັດນີ້. ພຸ້ນແຫຼະ ເລາະໄປທາງໜ້າພຸ້ນທຸກຄົນ. ຝົນຕົກເລີຍນ້ຳມັນຫຼາຍ ເຮົາບໍ່ໄດ້ໄປຫາການຊ້ຳຕອນຝົນຕົກ. ມັນຕົກຮອບສີ່ຮອບຫ້າແລ້ວ ຢ້ານອື່ນມັນບໍ່ຮອດ. ໄປ ບັດນີ້ເຮົາຊິເລາະໄປພຸ້ນແຫຼະ ດຽວຖ້າໄປເບິ່ງກັນເລີຍ. ທຸກຄົນ ເຮົາເຈີໄກ່ປ່າເມື່ອກີ້ ບໍ່ທັນຍິງຊ້ຳ ໝາໄລ່ບິນໄປປຶບໆໆ ເຊິ່ງຕອນນີ້ເຮົາກະເລາະດົນເຕີບ ເຮົາຊິເລາະໄປທາງໜ້າ ໄກ່ປ່າມັນບິນຂຶ້ນເມື່ອກີ້ ມາຫານຳໜ້າໄປກ່ອນ ດຽວໄປເບິ່ງ. ພຸ້ນແຫຼະ ພຸ້ນແຫຼະ ຂ້າງໜ້າພຸ້ນແຫຼະ ດຽວຊິມາ. ໂອ້ ໄກ່ປ່າຈະເປັນ 10 ໂຕ. ເຮົາຊິເລາະໄປທາງໜ້າພຸ້ນນະ ບໍ່ຮູ້ວ່າຊິໄດ້ພໍ້ຫຼືບໍ່. ພຸ້ນ ເຫັນມັນບິນໄປເມື່ອກີ້. ພຸ້ນແຫຼະ ເຮົາຊິເຂົ້າໄປທາງນີ້ລອງເບິ່ງກ່ອນ. ໂອ້ ເພິ່ນສຽງນົກຮ້ອງຢູ່ບໍ່? ໂອ້ ເດໆໆ ເຮົາເຫັນສຽງມັນຢູ່ນັ້ນນະ ແຕ່ບໍ່ຮູ້ວ່າສຽງຫຍັງ. ເບິ່ງຕິນົກ. ໄດ້ຍິນສຽງມັນບິນໄປນະ. ຊິກິນໄດ້ຢູ່ນະທຸກຄົນ ນີ້ແຫຼະ ເຊິ່ງຊິລອງກິນນະ. ສົມມາເລີຍ ຊິເປັນໝາກນ້ຳໂມງ. ນີ້ນະນີ້ ເຮົາເຫັນຫຼາຍຢູ່ຫັ້ນກໍມີ. ຢູ່ນີ້ກໍຊິມີໝາກແດງໆ. ຊິເປັນໝາກລຳໂມງ ຊິເປັນຜົນລະໄມ້ປ່ານີ້. ສົມ. ໜ່ວຍນີ້ຊິບໍ່ສົມປານໃດ. ບໍ່ໄຫວ ບໍ່ໄຫວທຸກຄົນ ສົມແຮງ. ດຽວເອົາທີ່ລະໄປຂ້າງໜ້າໄປ. ໄດ້ຍິນສຽງ ດຽວຕາມຍັງ ພຸ້ນແຫຼະ ເຮົາຊິເລາະໄປພຸ້ນແຫຼະ. ເລາະມາໄກເຕີບແລ້ວນະ ເຫັນນົກ ບໍ່ທັນຍິງຊ້ຳ ບິນໄປກ່ອນ ນົກຫຼາຍແຕ່ວ່າບໍ່ທັນ. ຕອນນີ້ກໍເລາະມາໄກ ຫິວນ້ຳ. ດຽວເຮົາຊິເລາະໄປພຸ້ນແຫຼະ ບໍ່ຮູ້ວ່າຊິໝານຫຼືບໍ່ໝານ ຖ້າເບິ່ງທຸກຄົນ. ນັ່ງຊະເມີຍ ເຮົາຊິເລາະໄປພຸ້ນ. ມັນໄລ່ມານີ້ເມື່ອກີ້ ສົງໄສຊິບິນເຂົ້າອຸ້ມນີ້ບໍ. ດຽວຊິເອົາເຂົ້າໄປໃນພຸ້ນ ສຽງໄກ່ຮ້ອງ. ມາໄວເລີຍພຸ້ນ ສຽງໄກ່ແລ້ວ ໄກ່ຕາຍເລີຍ. ຈຸບ ຈຸບ ມາເຫັນຫຼາຍຢູ່ທີ່ນີ້. ໂອ້ຍ ມີແຕ່ໄກ່ປ່າມາເວີຍ. ໂອ້ຍ ບິນໄປແລ້ວ ບິນໄປແລ້ວ. ເຢຍແຕ່ກິນ. ໄຂ່ຫຼາຍອີ່ຫຼີດອກ ແຕ່ບໍ່ທັນແຮງມັນນະ. ຊິໄດ້ເລາະແຖວຫ້ວຍ ມີແຕ່ຂີ້ໄຂ່ປາເລີຍ. ໂອ້ ຝົນຕົກເມື່ອຄືນນີ້ແຮງອີ່ຫຼີ. ຝົນຕົກ ໂອ້ ອັນນີ້ປອກມັນເຂຍນີ້ ໃໝ່ໆ ນີ້ນະ. ໃສ ໂອ້ຍ ບິນໄປແລ້ວ ພຸ້ນ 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 ພຸ້ນ. ໂອ້ ບໍ່ທັນຊັ້ນນະ. ອັນນີ້ຊິເປັນພວກເຂົາພຽດເຮັດຈະດອງແລ່ນ ເພາະວ່າແລ່ນ ອັນນັ້ນຈະດອງນະ. ໂອ້ໂທ້ ຫຼາຍເລີຍໄກ່ດອນນັ້ນນີ້. ດຽວໄປເບິ່ງຫາຢູ່ພຸ້ນລະ ຊິນຳໄປ. ນີ້ຮະທຸກຄົນ ຕອນນີ້ເຮົາກໍເລາະເມືອແລ້ວ ຊິໄດ້ເລາະເມືອນະ ເລາະໄປປັກດົນ ພໍ້ໄກ່ກໍຍັງບໍ່ທັນເຫັນ ບໍ່ທັນລັກເລີຍ. ເຮົາຊິເລາະລົງຫ້ວຍແລ້ວເຮົາຊິເມືອ ແລ້ວກໍຊິເຂົ້າສວນເຈົ້າຂອງ ຊິແລງໆ ຈັກໜ້ອຍນະ ຊິເລາະພຸ້ນລະ. ເລາະແຖວສາຍຫ້ວຍແລ້ວຊິລົງເມືອນາເຈົ້າຂອງບາດນີ້. ເລາະບັກໄກໆ ມາແຕ່ດົງເຂົ້າມາຫ້ວຍ ຊິເລາະເມືອນາເຈົ້າຂອງ. ແຖວປ່າໂຂງ ຊິເລາະແຖວສາຍຫ້ວຍລົງໄປພຸ້ນລະ ພຸ້ນຫ້ວຍຢູ່ພຸ້ນຂ້າງໜ້າ. ໂອ້ຍ ເມື່ອຍເລີຍ ເມື່ອຍແຮງ. ພຸ້ນນະ ໄປຂ້າງໜ້າແຖວພຸ້ນ ຊິເລາະໄປລົງເບິ່ງແຖວພຸ້ນ. ດຽວຖ້າໄປເບິ່ງກັນລະທຸກຄົນ ຢູ່ແຖວພຸ້ນລະ. ເຮົາກໍມາໃກ້ຊິຮອດນາແລ້ວ ດຽວຊິຂຶ້ນທາງນີ້ ດຽວຊິຂຶ້ນເມືອນາແລ້ວ ເພາະວ່າເລາະເມື່ອຍແລ້ວ ບໍ່ພໍ້ຫຍັງເລີຍ. ດຽວຊິເຂົ້າສວນອີກ ຊິໄດ້ເສຍຢາມົງຢາມັນອີກຊິໜ້ອຍ. ເຮົາໄປຫາເລາະລົງເບິ່ງວ່າຊິໄດ້ບໍ່ໄດ້ ກໍບໍ່ໄດ້ກໍມາເສຍຢາມັນປະມານນີ້ແຫຼະ. ດຽວກໍຊິເຂົ້າໄປສວນອີກຊິໜ້ອຍ. ຕອນນີ້ກໍຊິໄດ້ເມືອຖຽງນະທຸກຄົນນະ ບໍ່ໄຫວແລ້ວ ເມື່ອຍ ເພາະວ່າເລາະຫຼາຍແລ້ວ ພໍ້ກໍບໍ່ໄດ້ຍິງ ຄືວ່າແລ້ວມັນໝາຕ້ອງ ແລ້ວກໍມັນໄປບໍ່ທັນນຳກໍມີ. ຕອນນີ້ກໍຊິໄດ້ເມືອຖຽງກ່ອນນະທຸກຄົນ. ເຮົາກໍໄດ້ມາຮອດນາແລ້ວ ເຫັນເຫັດເຜາະ ເຮົາຊິຫາເກັບເຫັດເຜາະແຖວນີ້ກ່ອນ. ເຫັນເຫັດເຜາະຢູ່ແຖວນີ້ ເຫັດເຜາະໜັງ. ນີ້ເລີຍ ເຫັດເຜາະອອກ ນີ້ ນີ້ນະ ນີ້ນະ. ມັນຊິຢູ່ແບບແຖວໄຟໄໝ້ນີ້ນະ ນີ້ ຂາວໆ. ເຊິ່ງເຮົາມາເຮົາເລາະເຫັນເມື່ອກີ້. ນີ້ດອກໜຶ່ງຢູ່ນີ້. ວ້າ ເລີ່ມຊິແກ່ ເກືອບບໍ່ເຫັນເດ້ນີ້. ເສຍໄວ້ນຳໝູ່ຢູ່ນີ້. ອັນນີ້ມັນຊິແກ່ແລ້ວເວີຍ. ຢູ່ນີ້ນຳ. ຕົວນີ້ມັນນຳ. ຢູ່ນີ້ນຳນະ. ບາງທີເຮົາກໍຊິບໍ່ເຫັນມັນດອກ. ເສຍ. ຕອນນີ້ກະມາຮອດສວນເປັນທີ່ລຽບຮ້ອຍນະທຸກຄົນ ເພາະວ່າໄປຫາເລາະເບິ່ງແຕ່ກະນີ້ກະມັນບໍ່ພໍຊິໄດ້ນະ ເຫັນຢູ່ແຕ່ມັນບໍ່ພໍຊິໄດ້ ໄກ່ປ່າກະຫຼາຍຢູ່ ແຕ່ຍິງມັນບໍ່ທັນຫັ້ນນະ ເພາະວ່າມັນລັກອີ່ຫຼີ ເຮົາບໍ່ຮູ້ວິທີເອົາມັນດອກ ເພາະວ່າຕ້ອງຊຳນານອີ່ຫຼີຈັ່ງຊິໄດ້ໄກ່ປ່າ ຖ້າຄົນບໍ່ຊຳນານມັນບໍ່ໄດ້ເດ້ ແຕ່ວ່ານົກໜູກະເຫັນຫຼາຍຢູ່ ແຕ່ບໍ່ທັນ ລັກອີ່ຫຼີ ກໍເລີຍມາຮອດທ່ຽງ ເມື່ອກີ້ກິນເຂົ້າແລ້ວ ແລ້ວກໍເລີຍລົງມາສວນຕໍ່ ໄຖໄຮ່ໄຖນາແລ້ວ ລົງມາເສຍຫຍ້າສວນຕໍ່ບາດນີ້ ເພາະວ່າມັນບໍ່ມີຄົນເຮັດວຽກຫັ້ນນະ ຄົນສອງຄົນສາມຄົນຊິເຮັດວຽກ ມັນເລີຍເຮັດວຽກຊ້າ ປົກກະຕິກໍ ອັນນີ້ກໍໄຖນາຜູ້ດຽວ ແລ້ວໄຖນາແລ້ວກໍມາເສຍຫຍ້າມັນຕໍ່ ແລ້ວກໍຊິເສຍຫຍ້າມັນແລ້ວ ແລ້ວກໍໄຖນາຕໍ່ອີກ ໂອ້ຍ ຍັງບໍ່ແລ້ວ ເພາະວ່າໄຖແລ້ວຊິໄປຢອດອີກ ໃຫ້ບ່າວຈຸກເພິ່ນມາຢອດອີກຮອບສອງອີກ ເພາະວ່າຍັງຢອດບໍ່ແລ້ວ ເຫຼືອ 20 ກວ່າໄຮ່ ພໍແລ້ວ ແລ້ວເຄິ່ງໜຶ່ງ ຍັງອີກ 20 ໄຮ່ ຍັງຢອດບໍ່ແລ້ວ ກໍຊິຈົ່ງໄວ້ດຳແດ່ອີກນະ ອັນນີ້ກໍອອກມາສວນ ຊິໄປຫາເບິ່ງໝາກນົງໝາກນັດສະໜ້ອຍນີ້ ຊິໄປຫາເບິ່ງໝາກນັດ ແລ້ວຊິເອົາເມືອບ້ານພຸ້ນແຫຼະ ເພາະວ່າແມ່ເອົາເມືອກ່ອນແລ້ວ ເຈັດແປດໜ່ວຍພຸ້ນ ແມ່ເອົາເມືອ ມັນສຸກແລ້ວ ແຕ່ບໍ່ເຫຼືອວ່າ ແຕ່ວ່າຊິຍັງເຫຼືອຫຼືບໍ່ ໝາກນັດສຸກນະ ເພາະວ່າຍັງກຳລັງເຮີມໆ ໄດ້ຍິນແມ່ວ່າເອົາຢູ່ວ່າ ເອົາເຈັດແປດໝາກ ລາວເອົາເມືອຖຽງເມື່ອກີ້ນີ້. ດຽວຊິໄປເບິ່ງໃນສວນກັນເລີຍສະໜ້ອຍນີ້ ຊິໄດ້ເສຍຫຍ້າແຖວສົງແຖວສວນແລ້ວ ແລ້ວກໍຊິໄດ້ເມືອບ້ານສະໜ້ອຍ. ເອົ້າ ບັດນີ້ກໍຊິໄປຫາເສຍຫຍ້າກ່ອນທຸກຄົນ. ຍ່າງແຖວພຸ້ນອີກ ຍັງເສຍບໍ່ແລ້ວ ພຸ້ນ ພຸ້ນ ພຸ້ນ. ໂອ້ ພໍດີວ່າແມ່ອອກເສຍສອງມື້ສາມມື້ ເຮົາກໍບໍ່ຄ່ອຍມີເວລາມາເສຍປານໃດນະ ເນື່ອງຈາກວ່າໄຖນາຫາກໍແລ້ວເມື່ອວານນີ້ ເລີຍບໍ່ມີເວລາຊິເສຍ. ພຸ້ນນີ້ ຫຍ້າຂຶ້ນຫຼາຍ ຫຍ້າກຳລັງຂຶ້ນ. ພຸ້ນ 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 ແຖວຫຍ້າ ໂອ້ ໄດ້ຫຍ້າຫຼາຍຂະໜາດ. ດຽວຊິເສຍຫຍ້າມັນກ່ອນບາດນີ້ທຸກຄົນ ດຽວຫາເສຍຫຍ້າມັນກ່ອນບໍ່ໄດ້ນະ ເພາະວ່າມັນແດດແຮງອັນນີ້. ຈັກໜ້ອຍດຽວຊິຖ່າຍບັນຍາກາດລອບໆເບິ່ງແຖວສວນນີ້ແຫຼະ ຊິໄປຫາເບິ່ງໝາກຜົນລະມົງຜົນລະໄມ້ແຖວສວນນີ້ມີຫຍັງກິນແດ່ ດຽວຊິໄປເບິ່ງຈັກໜ້ອຍນີ້. ຕອນນີ້ເຮົາກະພັກຜ່ອນແລ້ວນະ ໃກ້ຊິເມືອບ້ານແລ້ວ ເພາະວ່າມັນແດດອີ່ຫຼີ. ຕາເວັນກະ 3-4 ໂມງນີ້ຊິໄດ້ຫາເມືອບ້ານ ແລ້ວກະຊິໄປເບິ່ງ ຫາເລາະເບິ່ງໝາກນັດ ແລ້ວກະຊິໄດ້ເມືອບ້ານແລ້ວບາດນີ້ ເພາະວ່າມັນຊິຄ່ຳແລ້ວນະ. ແດດກະແດດ 3-4 ໂມງຍັງແດດ. ໂອ້ ດຽວກະຊິໄປເບິ່ງກັນໃນສວນ. ອັນນີ້ກະມາຮອດສວນໝາກນັດແລ້ວນີ້ ຫາເບິ່ງກັນເລີຍໝາກສຸກນີ້. ນີ້ ອັນນີ້ກະສຸກເດີນີ້ ໝາກນີ້ ແຕ່ວ່າມື້ໜ້າກ່ອນເຮົາຊິເອົາ ມື້ນີ້ກະຊິຫາເບິ່ງໄວ້ກ່ອນ ອີກ 4-5 ມື້ແລ້ວຊິມາໃໝ່. ອັນນີ້ກະຍັງບໍ່ທັນສຸກ ຍັງຂຽວຢູ່. ມັນກຳລັງເລີ່ມສຸກນະທຸກຄົນ ຫຼາຍໜ່ວຍຢູ່. ອັນນີ້ຂຽວນີ້ ໂຕນີ້ກະໜ້າຊິສຸກແລ້ວ ໂຕນີ້ນີ້ ສີເຫຼືອງໆ ແລ້ວສຸກແລ້ວນີ້ ແຕ່ເອົາໄວ້ໃຫ້ມັນສຸກຄັກໆກ່ອນເດີຊິມາເອົາ. ອັນນີ້ກະກຳລັງເຫຼືອງແລ້ວ. ອັນນີ້ກະເລີ່ມສຸກໝົດແລ້ວນະ ນີ້ ນີ້ ຂຽວເລີ່ມສຸກໝົດແລ້ວທ່ານຜູ້ ເພາະວ່າແມ່ເອົາເມືອກະເຈັດແປດໜ່ວຍ ຊິເອົາກະ ໂອ້ ຢາກກິນບໍ່ໝົດດອກ ຊິຈົ່ງເອົາໄວ້ລອບໜ້າ ແລ້ວຊິເອົາເມືອໃຫ້ໝູ່ນຳ ຖ້າມັນບໍ່ໝົດກ່ອນວ່າຊິເອົາເມືອຝາກໝູ່ຄູ່ນຳຢູ່. ອັນນີ້ກະເຫຼືອງ ພຸ້ນ ສວນໝາກນັດເນາະ ພໍໄດ້ກິນຢູ່ນະ ຫຼາຍຢູ່ ໝາກແທບຢາກສູ່ຕົ້ນ. ນີ້ກະຊິເປັນສວນມັນທີ່ເຮົາເສຍມັນເມື່ອກີ້ ຍັງເສຍບໍ່ແລ້ວ ບໍ່ແດດ ເລີຍຊິຫາເບິ່ງໝາກນັດແລ້ວ ເລີຍຊິເມືອກ່ອນ ເພາະວ່າມັນຊິຄ່ຳແລ້ວນະ. ໝາກນີ້ກະເລີ່ມຊິສຸກແລ້ວນະ ໝາກນີ້ ໝາກນີ້ນະ ນີ້ ສອງໜ່ວຍ ໜ່ວຍໜຶ່ງ ໜ່ວຍທີສອງ ມັນຢູ່ລຸ່ມແບບນີ້ນະ ເຫຼືອງແລ້ວ ແຕ່ວ່າກິນນຳກະບໍ່ໄຫວທຸກຄົນ. ດຽວຊິໄດ້ເອົາເມືອຝາກໝູ່ຄູ່ຢູ່ເດ້ນີ້ ຍັງບໍ່ມີເວລາເລີຍ. ນີ້ນະ ແຖວນີ້ແມ່ນໝົດ. ຢູ່ພີ້ມັນຊິຍັງບໍ່ທັນສຸກ ຢູ່ພີ້ມັນຍັງຂຽວຢູ່. ພຸ້ນ ພຸ້ນນຳກະມີ. ບາດນີ້ກະຊິໄດ້ຫາເລາະເມືອບ້ານກ່ອນ ເພາະວ່າມັນຊິຄ່ຳແລ້ວນະ. ຕາເວັນກະ 3-4 ໂມງແລ້ວ ໃກ້ຊິຄ່ຳແລ້ວ. ໄວ້ຊິເລາະເມືອບ້ານເດ້ບັດນີ້. ຖ້າຜູ້ໃດມັກກະຢ່າລືມຝາກເຂົ້າກົດໄລກົດຊັບສະໄຄຣບ໌ໃຫ້ແດ່ນະທຸກຄົນນະ ເພາະວ່າເປັນກຳລັງໃຈໃຫ້ເຮົາແດ່. ຊ່ວງນີ້ກະຍັງບໍ່ຄ່ອຍມີເວລາເຮັດຄລິບປານໃດ ເພາະວຽກຫຼາຍຈົນຊິບໍ່ມີເວລາພຸ້ນລະຊ່ວງນີ້. ອັນນີ້ກະອາໄສມື້ວ່າງໆມື້ດຽວນີ້ ມື້ອື່ນກະຊິໄດ້ເຮັດວຽກອີກ. ອັນນີ້ກະຊິໄປໄຖນາໃຫ້ເຂົາອີກ ມື້ອື່ນກະວຽກຫຼາຍນະ. ຈັ່ງໃດກະຢ່າລືມຝາກເຂົ້າໄປກົດໄລກົດແຊໃຫ້ແດ່ເດີ. ບາຍບາຍ ມື້ນີ້ກະຊິໄດ້ຈົບຄລິບແລ້ວເດີທຸກຄົນ. ບາຍບາຍ ບັດນີ້.